ສະບາຍດີເພື່ອນໆ ຊາວສວນທຸລຽນທຸກທ່ານທຸກຄົນເນາະ. ມື້ນີ້ຊິມາຂໍຄວາມຄິດຄວາມເຫັນພີ່ນ້ອງ ຂໍຄວາມຮູ້ນຳເພື່ອນໆ ຊາວສວນທຸລຽນເນາະ ແລ້ວກະຜູ້ທີ່ປະສົບປະການເນາະພີ່ນ້ອງເນາະ. ທຸລຽນຕົ້ນນີ້ກໍປູກໄວ້ຢູ່ຫຼັງບ້ານພີ່ນ້ອງ ຕົ້ນໃຫຍ່ເລີຍພີ່ນ້ອງເອີຍ. ປີຜ່ານມາໄດ້ກິນໝາກແລ້ວ ແຕ່ວ່າປີນີ້ອາການເລີ່ມເປັນກໍໃບຫຼົ່ນພີ່ນ້ອງ. ຫຼັງຈາກໃບຫຼົ່ນແລ້ວ ມັນກະປົ່ງໃໝ່ເນາະ ປົ່ງອອກມາໜ້ອຍໆ ໃບກູດໃບງໍ ຍອດງໍຊີ້ພີ່ນ້ອງ ແຫ້ງຫ່ຽວໄປພີ່ນ້ອງ. ແຕ່ວ່າເຂົາຍັງບໍ່ທັນຕາຍ ຍັງມີໃບຢູ່ ໃບແກ່ກໍຍັງຄົງຄ້າງເຫຼືອຢູ່ພີ່ນ້ອງ ແຕ່ກໍບໍ່ຫຼາຍເນາະ. ອອກມາຍອດໃໝ່ໆ ກໍບິດບ້ຽວງໍກູດໄປພີ່ນ້ອງ ກໍຫຼົ່ນລົງໄປອີກພີ່ນ້ອງເນາະ. ລໍເບິ່ງເຂົາຈະຟື້ນ ເຂົາກໍບໍ່ຟື້ນຈັກເທື່ອ ກໍເປັນຄືເກົ່າຕະຫຼອດພີ່ນ້ອງ. ອາການແບບນີ້ເຂົາຈະລອດຢູ່ບໍ່ພີ່ນ້ອງເນາະ? ຄອມເມັນຂໍຄວາມຮູ້ນຳເພື່ອນໆເນາະ ຊາວຢູທູບ ແລ້ວກະຊາວສວນທຸລຽນເນາະ ບໍ່ວ່າຈະເປັນສະມາຊິກໃນກຸ່ມພີ່ນ້ອງ ເພື່ອນໆໃນກຸ່ມທຸລຽນມືໃໝ່ ຮຽນຮູ້ໄປດ້ວຍກັນ ກະເຊັ່ນກັນພີ່ນ້ອງເນາະ. ເພາະວ່າເຮົາກໍເຂົ້າໄປຢູ່ໃນກຸ່ມຄືກັນພີ່ນ້ອງເນາະ. ຂໍຄວາມຮູ້ເນາະເພື່ອນໆເນາະ ຖ້າຜູ້ໃດຮູ້ຈັກອາການແບບນີ້ກໍຄອມເມັນບອກກັນແດ່ເນາະ. ເປັນຫຼາຍຕົ້ນພີ່ນ້ອງ ບໍ່ແມ່ນຕົ້ນດຽວເນາະ. ອາການມັນເປັນຫຼາຍນັ້ນ ເບື້ອງນັ້ນກໍເປັນ ນີ້ເປັນເນາະ. ເພື່ອນໆເນາະ ເຫັນຄລິບນີ້ແລ້ວເນາະ ກະຂໍຄວາມຄິດຄວາມເຫັນນຳເນາະ ເພື່ອມາປັບປຸງພີ່ນ້ອງ ຖ້າເຂົາຈັ່ງຈະລອດພີ່ນ້ອງ. ກໍເສຍດາຍພີ່ນ້ອງເນາະ ປູກມາຫຼາຍປີພີ່ນ້ອງ. ກໍມີຫຼາຍຕົ້ນພີ່ນ້ອງເນາະ ແຕ່ວ່າຕົ້ນເຂົາບໍ່ເປັນກໍມີ ບໍ່ເປັນ ບໍ່ເປັນພີ່ນ້ອງ ເບື້ອງນັ້ນກໍບໍ່ເປັນ ແຕ່ວ່າມາໜັກຕົ້ນນີ້ພີ່ນ້ອງເນາະ ມາໜັກສາມຕົ້ນສີ່ຕົ້ນພີ່ນ້ອງ. ຄລິບນີ້ກໍມີເທົ່ານີ້ພີ່ນ້ອງເນາະ ມາຝາກມາແຊໃຫ້ເພື່ອນໆເຮົາໄດ້ເຫັນກັນ. ຂໍຄວາມຄິດຄວາມເຫັນນຳເນາະເພື່ອນໆເນາະ. ຂອບອົກຂອບໃຈຫຼາຍໆພີ່ນ້ອງ. ທຸລຽນເຂດລະດູໜາວປາກຊ່ອງ ລາວໃຕ້ພີ່ນ້ອງ. ເອົາ ຂອບໃຈຫຼາຍໆພີ່ນ້ອງ.